ແຕ່ລະເລື່ອງເນາະ ຂອງ 30,000 ຄົນເດີ. ແຊອອກໄປເດີທຸກຄົນ. ບາງຄົນທີ່ຄິດວ່າ ໄມ້ຕົວະ ເປັນຫຍັງຄືອອກມາຊີ້ແຈງຊ້າແທ້ ເປັນຫຍັງຄື ເດີທຸກຄົນ. ອັນນີ້ມາຟັງໃນມຸມຂອງໄມ້ເດີ ໄມ້ຈະຊີ້ແຈງໃນມຸມຂອງໄມ້ເອງ ແລ້ວກະແຕ່ລະປະເດັນຊີ້ນະ ໄມ້ຈະເວົ້າໃຫ້ທຸກຄົນຟັງຢ່າງຕົງໄປຕົງມາເນາະ. ເອົາຈັກຄົນດີ ຂໍ 30,000 ຄົນເດີ 30,000 ຄົນແລ້ວ ໄມ້ຈະເວົ້າແຕ່ລະເລື່ອງເນາະ ຂໍ 30,000 ຄົນເດີ. ແຊອອກໄປເດີທຸກຄົນ. ບາງຄົນທີ່ຄິດວ່າ ໄມ້ຕົວະ ເປັນຫຍັງຄືອອກມາຊີ້ແຈງຊ້າແທ້ ເປັນຫຍັງຄືແບບ ໂອ້ຍ ແບັດຊິໝົດ ດຽວ ແບັດກໍຈະໝົດ ເຫຼືອ 8 ເປີເຊັນ. ໂອ້ຍ ຊິໄດ້ບໍ່ນໍ? ເຫຼືອ 8 ເປີເຊັນເນາະ. ຢ່ານະ ໜ້າຈະໄດ້ຢູ່ດອກ. 30,000 ແລ້ວເນາະທຸກຄົນ. ໄມ້ຈະເວົ້າປະເດັນຫຼັກໆເນາະ ກໍຄືໂຕນີ້ຊະ ເລື່ອງລົດຊະທຸກຄົນ ເລື່ອງລົດ ລົດເບັນຄັນນີ້ ລົດເບັນຄັນນີ້ເນາະ. ບາງຄົນ ມີບຸກຄົນຫຼາຍໆຄົນເນາະ ແລ້ວກໍຫຼາຍໆກຸ່ມ ເວົ້າວ່າລົດຄັນນີ້ເປັນລົດຂອງອະດີດຂອງທ້າວນົບພະລັດເນາະ ຊຶ່ງມັນບໍ່ແມ່ນຄວາມຈິງທຸກປະການເດີທຸກຄົນ. ລົດຄັນນີ້ເປັນລົດໄມ້ເອງ ເປັນລົດເບັນ. ໄມ້ຈະເອົາໃຫ້ເບິ່ງ ເປັນລົດເບັນເນາະ. ໄມ້ຊື້ຊ່ວງທ້າຍປີ 2023 ເປັນເງິນທີ່ໄມ້ຂາຍເຄື່ອງ ຂາຍເສື້ອຜ້າ. ຕອນນັ້ນໄມ້ເປີດຮ້ານຂາຍເສື້ອຜ້າຢູ່ນະຄອນຫຼວງ ຮ້ານແລກຢູ່ຜາຂາວ ຮ້ານສອງຢູ່ທາດຫຼວງເນາະ. ເປັນເງິນທີ່ໄມ້ໄດ້ມາຈາກນ້ຳພັກນ້ຳແຮງທີ່ໄມ້ຂາຍເສື້ອຜ້າເນາະ. ປ້າຍນີ້ ລົດເບັນ ລົດເບັນ ຍີ່ຫໍ້ເບັນ ນີ້ຈ້ະ ໃຫ້ບໍ່ເຊື່ອ. ຊິເວົ້າເທື່ອລະປະເດັນເນາະ ແຕ່ໄມ້ກໍບໍ່ເຂົ້າໃຈວ່າເປັນຫຍັງທາງຄອບຄົວເພິ່ນເຖິງຫຍັງແບບມາເວົ້າວ່າ ໄມ້ເອົາລົດທາງຄອບຄົວເພິ່ນມາໃຊ້ ທັງໆທີ່ໄມ້ກໍມີລົດຂັບເປັນຂອງໂຕເອງເນາະທຸກຄົນ ມີເຮືອນຢູ່ເປັນຂອງໂຕເອງຊີ້ນະ. ກໍບໍ່ເຂົ້າໃຈວ່າເປັນຫຍັງເພິ່ນຄືຫຍັງແບບເວົ້າແບບນັ້ນໃຫ້ໄມ້ເນາະທຸກຄົນ. ແລ້ວກະປະເດັນຕໍ່ມາເລື່ອງເວັດດິ້ງ ກໍຄືເປັນຮູບນີ້ຄືເກົ່າຫັ້ນແຫຼະ ນີ້ ເຫັນບໍ່ທຸກຄົນ? ເວັດດິ້ງ ອັນນີ້ມັນບໍ່ແມ່ນເວັດດິ້ງເດີທຸກຄົນ. ຊ່ວງໜຶ່ງຫັ້ນນະ ມັນເປັນພາບ AI ໃຜເຈົ້າຈື່ບໍ່? ໃຜເຈົ້າຈື່ຊ່ວງໜຶ່ງທີ່ແບບພາບ AI ຊຸດເມືອງຫຼວງບູມບໍ່? ຂ້ອຍເຊື່ອວ່າຫຼາຍໆຄົນກໍເຮັດ ແລະໄມ້ກໍເປັນໜຶ່ງໃນນັ້ນເນາະ. ໄມ້ກໍເປັນໜຶ່ງໃນນັ້ນ. ແລ້ວກໍສອງຮູບນີ້ ສອງຮູບນີ້ ບາງຄົນກໍອາດຈະສົງໄສວ່າ ເປັນຮູບຜູ້ບ່າວບໍ່ຊີ້ນະ ແຕ່ບໍ່ແມ່ນເດີທຸກຄົນ. ໄມ້ຈະໃຫ້ເບິ່ງ ເປັນຮູບພໍ່ກັບແມ່ໄມ້. ຖ້າທຸກຄົນລຳລຽງ ຫຼືວ່າໄຕ່ຕອງຄອຍເບິ່ງຊີ້ນະ ທຸກຄົນຈະຮູ້ວ່າຮູບນີ້ເປັນຮູບດຽວກັນ ແລ້ວກະເປັນພາບດຽວກັນໃນມື້ທີ່ຖ່າຍມື້ນັ້ນເນາະ. ໂຕນີ້ແມ່ນຕັດຈົບໄປເລີຍ ມັນບໍ່ແມ່ນຖ່າຍເວັດດົງເວັດດິ້ງເນາະ ຮູບນີ້ໄມ້ໄປເຮັດຢູ່ສະຕູໝູ່ເນາະ. ແລ້ວກະຮອດສຸດໂຕນີ້ເນາະ ໄມ້ຈະມາຕອບໂຕນີ້ນຳ ເລື່ອງແຫວນ. ແຫວນນີ້ໄມ້ຈະເອົາໃຫ້ເບິ່ງເດີທຸກຄົນ ເຫັນບໍ່? ແຫວນໂຕນີ້ແມ່ນຢູ່ປາຍມັນຈະຄືກັນ ແຕ່ຂອບມັນບໍ່ຄືກັນ. ຊຶ່ງໄມ້ຢາກໃຫ້ທຸກຄົນໄປເບິ່ງດີໆ ຢາກໃຫ້ທຸກຄົນວັດແທກໃຫ້ລະອຽດຊີ້ນະ ເພາະວ່າແຫວນວົງນີ້ໄມ້ຊື້ຢູ່ພາກຊັ້ນ ຊັ້ນສອງເນາະ ແຕ່ວ່າໄມ້ຈະບໍ່ຂໍເອີ່ຍວ່າຮ້ານໃດ ຊຶ່ງເປັນແຫວນຂອງໄມ້ເອງເນາະທຸກຄົນ. ໄມ້ມີແຕ່ດົນແລ້ວ ໂຕນີ້ຕັ້ງແຕ່ກ່ອນຮູ້ຈັກກັບອ້າຍນົບພະລັດເນາະ ແຫວນວົງນີ້ຫັ້ນນະ ຄືແຫວນຂອງໄມ້ເອງ. ໄມ້ບໍ່ຢາກໃຫ້ທຸກຄົນເອົາຄວາມສະໃຈ ແລ້ວກະພໍແຕ່ໂພສ ແຕ່ບໍ່ໄຕ່ຕອງຫຍັງ ແລ້ວມາໂຈມຕີໃສ່ເຮົາຊີ້ນະ. ອັນນີ້ເລື່ອງແຫວນເນາະ ໄມ້ຂໍເຄຍວ່າບໍ່ແມ່ນຂອງຜູ້ເສຍຊີວິດເດີ. ແລ້ວກະໂຕໃດຕໍ່ອີກ? ແລ້ວກະເລື່ອງໝັ້ນ ເລື່ອງໝັ້ນເນາະ ເລື່ອງໝັ້ນນີ້ຫຼາຍໆຄົນກໍຖາມວ່າ ເປັນຫຍັງຄືໝັ້ນໄວແທ້ ເປັນຫຍັງຄືແຕ່ງໄວແທ້ເນາະທຸກຄົນ. ເລື່ອງແຕ່ງແມ່ນຍັງບໍ່ໄດ້ແຕ່ງເນາະທຸກຄົນ. ໄມ້ກໍຄິດວ່າຜູ້ຍິງທຸກຄົນຫັ້ນນະ ມີຄວາມຝັນທີ່ຢາກແຕ່ງງານເດ້ ແລະໄມ້ກໍເປັນໜຶ່ງໃນນັ້ນເນາະທຸກຄົນເນາະ. ມີຄວາມຝັນທີ່ຢາກແຕ່ງງານ ແລະໄມ້ກໍເປັນໜຶ່ງໃນນັ້ນ. ຂໍອ່ານຄອມເມັນກ່ອນເດີ ແປັບໜຶ່ງ. ອຸດສານະ ອ່ານຄອມເມັນ ເປັນຫຍັງຄືໝັ້ນໄວນະ ຂໍເຕີມເນາະ. ໄມ້ຄິດວ່າ ຜູ້ຍິງຫຼາຍໆຄົນກໍມີຄວາມຝັນໃນເລື່ອງນີ້ໄດ໋ ທີ່ແບບຢາກແຕ່ງງານ ຢາກມີໂມເມັນດີໆເນາະ. ຊຶ່ງໄມ້ກໍເຂົ້າໃຈອ້າຍ ແລະ ໄມ້ກັບອ້າຍຍັງບໍ່ໄດ້ໄລຟ໌ສົດ. ທ່ານີ້ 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 ທ່ານີ້. ແປັບໜຶ່ງເດີ. ໂອ້ ບໍ່ມາເຂົ້າ ບໍ່ມາເຂົ້າ ທ່າ ບໍ່ເຂົ້າ ບໍ່ເຂົ້າ ທ່ານີ້ເດີ. ແປັບໜຶ່ງ ປົດລັອກໃຫ້ກ່ອນ. 197320. ທ່ານັ້ນກ່ອນ ທ່ານັ້ນ ນັ່ງທ່າ ນັ່ງທ່າ. ດຽວອັນນັ້ນມັນຊິຕົກ. ອີ່ຫຍັງ? ກ້ອງເດີ ເຄສມັນມີຢູ່. ໂອ້ ເນັດສັ້ນ. ໜ້າຈະໄດ້ຢູ່. ໄປ ໂອເຄ ໄປຫຼິ້ນທ່າ. ຖ້າເນັດຊ້າກໍຂໍໂທດເດີທຸກຄົນ ເພາະວ່າໄວຟາຍຢູ່ເຮືອນມັນບໍ່ໄດ້. ຕອນນີ້ເຊື່ອມຕໍ່ໄວຟາຍສາມໜ່ວຍ. ຮອດໃສລະ? ດຽວແປັບໜຶ່ງເດີ. ເວົ້າເລື່ອງນີ້ຕໍ່ເນາະ ກໍຄືເລື່ອງແຕ່ງງານເນາະ. ເລື່ອງແຕ່ງງານແມ່ນຍັງບໍ່ໄດ້ທັນແຕ່ງເດີທຸກຄົນ ເປັນພຽງການໝັ້ນໝາຍເນາະ. ຊຶ່ງອ້າຍນົບພະລັດເພິ່ນກໍຢາກສະແດງຄວາມຈິງໃຈໃຫ້ເຮົາເຫັນເນາະ ແລະ ໄມ້ກໍດີໃຈທີ່ອ້າຍເພິ່ນເລືອກສະແດງຄວາມຈິງໃຈໃຫ້ເຮົາເຫັນແບບນັ້ນເນາະ. ແຕ່ການແຕ່ງງານນີ້ກໍຍັງບໍ່ໄດ້ມີແຜນເດີທຸກຄົນ. ຢາກໃຫ້ທຸກຄົນສະບາຍໃຈໄດ້ວ່າ ຍັງບໍ່ໄດ້ແຕ່ງເນາະ. ກັບປະເດັນໂຕໃດອີກ ມີທຸກຄົນຢາກຮູ້ປະເດັນໂຕໃດບໍ່ ສາມາດຄອມເມັນມາຖາມໄດ້ເນາະ. ອໍ ເລື່ອງນີ້ ເລື່ອງທີ່ວ່າໄມ້ກັບອ້າຍນົບພະລັດ ແລ້ວກະຝັ່ງນັ້ນ ຫຼືວ່າຄອບຄົວເກົ່າຂອງເພິ່ນ ເຄີຍຮູ້ຈັກກັນມາກ່ອນບໍ່ ເປັນສ່ຽວກັນບໍ່ ຫຼືວ່າແບບຮູ້ຈັກກັນມາຕັ້ງແຕ່ດົນບໍ່? ໄມ້ຢາກຕອບມາ ນະ ຈຸດນີ້ວ່າ ໄມ້ບໍ່ໄດ້ຮູ້ຈັກກັບອ້າຍເພິ່ນເປັນການສ່ວນໂຕເນາະ. ເພາະວ່າມື້ທີ່ໄມ້ຮູ້ຈັກອ້າຍເພິ່ນກໍເປັນມື້ທີ່ເກີດເຫດ ແລ້ວກໍໄມ້ກໍຮູ້ຈັກພ້ອມກັບທຸກຄົນເລີຍ. ເພາະມື້ນັ້ນໄມ້ຈື່ໄດ້ດີ ຝົນຕົກ ແລະ ໄມ້ກໍຍັງນັ່ງຫຼິ້ນຢູ່ນີ້ກັບໝູ່ຫັ້ນນະ ແລ້ວກໍເຫັນຂ່າວພ້ອມກັບທຸກຄົນເນາະ. ແລະ ໄມ້ກໍບໍ່ໄດ້ອີ່ຫຍັງ ຫຼັງຈາກສອງສາມມື້ທີ່ເກີດເລື່ອງກໍມີການໄປສົ່ງສະການ ໄມ້ກໍພຽງຄອມເມັນສະແດງຄວາມເສຍໃຈເນາະ ກໍຄືທຸກຄົນທີ່ແບບຄອມເມັນເນາະ. ແລ້ວກໍຕອນນີ້ຫັ້ນເນາະ ກໍມີຄອມເມັນຕ່າງໆນານາວ່າແບບ ໄມ້ນີ້ໄປເປັນເມຍນ້ອຍຂອງອ້າຍຈັ່ງຊັ້ນຈັ່ງຊີ້. ຂໍ້ມູນເທັດຈິງກໍຄືທີ່ໄມ້ແຈ້ງມາເດີທຸກຄົນວ່າ ຮູ້ຈັກກັນຂັ້ນຕອນໃດຊີ້ນະ ແລະ ໄປເລີ່ມທຳຄວາມຮູ້ຈັກກັນຕອນໃດ ກໍຄືທີ່ອ້າຍເພິ່ນແຈ້ງມາເລີຍ ກໍເປັນແບບນັ້ນຢ່າງແທ້ຈິງເນາະ. ແລ້ວກໍໄມ້ຢາກຖາມທຸກຄົນວ່າ ມັນຜິດຫຼາຍບໍ່ ທີ່ຄົນຄົນໜຶ່ງຢາກເລີ່ມຕົ້ນໃໝ່ຊີ້ນະ ແລ້ວກະໄມ້ກະຢາກມີຊີວິດຄອບຄົວ ຫຼືວ່າມີຄວາມຮັກທີ່ມັນດີເນາະ. ແຕ່ໄມ້ກະບໍ່ຮູ້ວ່າອະນາຄົດມັນຈະດີບໍ່ຫັ້ນນະ ແຕ່ແຄ່ໄມ້ກະຢາກລອງເບິ່ງວ່າມັນຈະໄປຮອດໃສຊີ້ນະ. ຫື ມັນຍັງໃຊ້ເນັດຊ້າຫຍັງວະ? ໂອ້ເນາະ ອົດເອົາໄດ້ບໍ່? ຈັກໜ້ອຍອ້າຍກີ້ມາ ຈັກໜ້ອຍອ້າຍກີ້ມາ. ດຽວອັນ ເອື້ອຍແຊັດບອກອ້າຍກີ້ກ່ອນ ຈັກໜ້ອຍອ້າຍກີ້ມາ ແລ້ວກໍຕໍ່ຮອດສະປອດກັບອ້າຍກີ້. ອັນອົດເອົາເດີ ແປັບໜຶ່ງເດີ. ນັ້ນແຫຼະທຸກຄົນ ໄມ້ກໍຢາກຖາມວ່າ ມັນຜິດຫຼາຍບໍ່ທີ່ເຮົາແບບຢາກມີຄອບຄົວ ແລ້ວກະຢາກລອງສ້າງຄອບຄົວເບິ່ງຫັ້ນນະວ່າ ມັນຈະເປັນແບບໃດ ຫຼືວ່າມັນຈະອອກມາດີບໍ່ ຫຼືບໍ່ ໄມ້ກໍບໍ່ຮູ້ເນາະທຸກຄົນ. ແຕ່ສິ່ງທີ່ໄມ້ເລົ່າມາທັງໝົດທັງມວນນີ້ ມັນກໍເປັນຄວາມຈິງເນາະ. ການທີ່ໄມ້ອອກມາໄລຟ໌ສົດນີ້ ໄມ້ກໍພຽງຢາກປົກປ້ອງຕົວເອງວ່າ ທຸກຢ່າງທີ່ທຸກຄົນເຫັນ ທຸກຢ່າງທີ່ທຸກຄົນໂພສ ມັນບໍ່ໄດ້ມີມູນຄວາມຈິງທັງສິ້ນເນາະ ແລະ ໄມ້ກໍບໍ່ໄດ້ມີສ່ວນກ່ຽວຂ້ອງອີ່ຫຍັງທັງສິ້ນກັບເລື່ອງທີ່ເກີດເນາະ. ທຸກຢ່າງທີ່ໂພສຕ່າງໆນານາ ເລື່ອງລົດເລື່ອງອີ່ຫຍັງ ຕອນນີ້ໄລຟ໌ບໍ່ໄດ້ແລ້ວເດີ ມີຄົນໂທມາ. ຕອນນີ້ໄລຟ໌ບໍ່ໄດ້ເດີ. ຖ້າໃຜຢາກໃຫ້ໄລຟ໌ຕໍ່ ກະລຸນາຢ່າໂທມາເດີທຸກຄົນ ເພາະວ່າເນັດຢູ່ເຮືອນຫັ້ນໄວຟາຍບໍ່ໄດ້. ເນັດຢູ່ເຮືອນຫັ້ນໄວຟາຍບໍ່ໄດ້ເນາະ. ແລະ ຫຼາຍໆຄົນທີ່ໂພສເວົ້າໃຫ້ໄມ້ວ່າເປັນສ່ຽວກັນຈັ່ງຊັ້ນຈັ່ງຊີ້ນະ ໄມ້ຢາກໃຫ້ໄຕ່ຕອງເນາະ. ຂໍ້ນີ້ຫັ້ນນະ ຄົນໃກ້ໂຕ ຫຼືວ່າຄອບຄົວຂອງຝ່າຍນັ້ນກໍຮູ້ດີວ່າ ໄມ້ບໍ່ໄດ້ຮູ້ຈັກກັບຊຸມເພິ່ນຫັ້ນນະ ເປັນການສ່ວນໂຕເນາະ. ແລະ ຄລິບນີ້ໄມ້ກະຢາກໃຫ້ທຸກຄົນໄຕ່ຕອງເບິ່ງ ຢາກໃຫ້ທຸກຄົນລຳລຽງເບິ່ງວ່າມັນເປັນຈັ່ງໃດຊີ້ນະ. ເພາະວ່າສະຕໍຣີອີ່ຫຍັງມາ ມັນກະຕາມທີ່ໄມ້ແຈ້ງໄປເລີຍວ່າເລີ່ມແລກເປັນຈັ່ງໃດເນາະ. ແລະ ໄມ້ອອກມາເວົ້າມື້ນີ້ກະຢາກຂໍໂທດ ຖ້າເຮັດໃຫ້ທຸກຄົນຂຸ້ນເຄືອງໃຈ ຫຼືວ່າເຮັດໃຫ້ທຸກຄົນບໍ່ສະບາຍໃຈເນາະ. ໄມຂໍໂທດທຸກຄົນທີ່ຄິດ ແລະ ໄຕ່ຕອງໃນບາງເລື່ອງກະອາດຈະບໍ່ໄດ້ຖີ່ຖ້ວນປານໃດ, ແຕ່ໄມເຊື່ອວ່າສິ່ງທີ່ໄມເຮັດໄປມັນບໍ່ໄດ້ມີຄວາມຜິດເນາະ. ໄມໝັ້ນໃຈໃນຄວາມຖືກຕ້ອງຂອງໄມ ວ່າໄມເປັນຜູ້ບໍລິສຸດ, ໄມບໍ່ໄດ້ມີສ່ວນກ່ຽວຂ້ອງກັບເຫດການໃນມື້ນັ້ນເນາະ. ອັນນີ້ຄືສິ່ງທີ່ໄມຢາກແຈ້ງໃຫ້ທຸກຄົນ. ແລະກະໄມກໍຈະບໍ່ເວົ້າຫຍັງຫຼາຍໄດ໋ທຸກຄົນ, ເພາະວ່າທຸກຢ່າງຫັ້ນນະ ມັນຍັງຢູ່ໃນສຳນວນຄະດີ, ບາງຄຳມັນກໍເວົ້າບໍ່ໄດ້ຊີ້ນະ. ແຕ່ທີ່ໄມເວົ້າອອກມານີ້ກໍມີແຕ່ສ່ວນຂອງໄມເອງຫັ້ນນະ ວ່າໄມ ໂອ້ຍ ມີຄົນໂທມາ ໂອ້ຍເນາະ ຈັ່ງແມ່ນຫັ້ນແຫຼະ ດຽວກໍໄລຟ໌ສົດຕັດແລ້ວນີ້ນະ. ໄມກໍຈະຂໍມາເວົ້າສ່ຳນີ້ເດີທຸກຄົນ. ສ່ວນຢູ່ຕິກຕັອກ ໄມກໍຈະບໍ່ໄດ້ເວົ້າຫຍັງຫຼາຍ ຫຼືວ່າອາດຈະອອກມາເວົ້າເນາະ, ແຕ່ກໍອາດຈະໄປບອກວ່າ ໄມອອກໄປໄລຟ໌ສົດຢູ່ໃນຕິກຕັອກແລ້ວ. ຫຼັງຈາກນີ້ໄມກໍຢາກໃຫ້ທຸກຄົນອ່ານເບິ່ງ ເບິ່ງວ່າອັນໃດຈິງ ເບິ່ງວ່າອັນໃດເທັດ ເບິ່ງວ່າອັນໃດແທ້ ໄຕ່ຕອງເບິ່ງດີໆເນາະທຸກຄົນ. ແລ້ວກະບໍ່ຢາກໃຫ້ທຸກຄົນ ມີແຕ່ຄົນໂທມາເນາະທຸກຄົນ. ໄມບໍ່ເຂົ້າໃຈວ່າໂທມາເພື່ອຫຍັງ, ເພາະວ່າໄມອອກມາຊີ້ແຈງນີ້ ໄມກໍອອກມາເພື່ອຢາກໃຫ້ທຸກຄົນກະຈ່າງວ່າ ໄມເປັນແບບນີ້ແບບນີ້ ແລະ ໄມກໍຢາກອອກມາປົກປ້ອງຕົວເອງວ່າສິ່ງທີ່ຄົນກ່າວເຖິງໄມຫັ້ນນະ ມັນບໍ່ມີມູນຄວາມຈິງໃດໆເນາະ. ບໍ່ຈະເປັນເລື່ອງລົດ ເລື່ອງຮູບ ເລື່ອງອີ່ຫຍັງກໍຕາມ, ນີ້ຄືສິ່ງທີ່ໄມຢາກອອກມາປົກປ້ອງຕົວເອງ ແລະ ໄມກໍເປັນແມ່ຄ້າຄົນໜຶ່ງທີ່ຢາກມາຄ້າຂາຍ ຫຼື ຂາຍເຄື່ອງຢູ່ນະຄອນຫຼວງນີ້ເນາະ. ໄມຫວັງວ່າທຸກຄົນຈະໄປອ່ານລຳລຽງ ແລ້ວກະຕັດສິນເອົາເອງເນາະ, ຊຶ່ງໄມຈະບໍ່ວ່າໃຜທີ່ໃຜຈະເຂົ້າໃຈແບບໃດ ແລ້ວກະໄມຈະຍອມຮັບ. ແລະ ຖ້າໄລຟ໌ສົດນີ້ຕັດໄປກໍບໍ່ໃຫ້ຕົກໃຈເດີທຸກຄົນ, ບໍ່ແມ່ນໄມຢາກຕັດເດ້, ເພາະວ່າມີຄົນໂທມາແລ້ວເນັດມັນກໍຢຸດໆຂາດໆ. ອຸ້ຍ ໂທມາຢູ່ນັ້ນແຫຼະ, ບໍ່ຮູ້ວ່າໄລຟ໌ສົດຢູ່ໃນ ຖ້າວ່າຢາກເບິ່ງໄລຟ໌ສົດກໍແທນທີ່ຊິແບບໃຫ້ຄວາມຮ່ວມມືເຮົາເນາະ. ກະເສຍໃຈໃດ໋, ຫຼາຍໆຄົນຢາກໃຫ້ອອກມາຊີ້ແຈງເນາະ, ແຕ່ວ່າກໍໂທມາຢູ່ນຳໆແບບນີ້ ບໍ່ເຂົ້າໃຈ, ກໍຮູ້ຢູ່ວ່າວາຍຟາຍຢູ່ເຮືອນຕອນນີ້ມັນບໍ່ໄດ້ຫັ້ນນະ, ບໍ່ເຂົ້າໃຈວ່າໃຜໂທມາ. ກະຢ່າງທີ່ໄມແຈ້ງເດີທຸກຄົນ, ເປັນແບບນັ້ນທີ່ໄມແຈ້ງເລີຍ. ເລື່ອງເຫດການອີ່ຫຍັງນະ ໄມບໍ່ໄດ້ມີສ່ວນກ່ຽວຂ້ອງຫຍັງເນາະ, ໄມຢາກໃຫ້ທຸກຄົນໄປໄຕ່ຕອງ ແລ້ວກະອ່ານເບິ່ງ. ໄລຟ໌ສົດນີ້ໄມກໍຈະຈົບໄວ້ພຽງເທົ່ານີ້ເດີທຸກຄົນ. ແລ້ວກະຈະບໍ່ເວົ້າເຖິງເຫດການອີ່ຫຍັງທັງສິ້ນເນາະ. ຕອນນີ້ກະເນັດກະເລີ່ມຊິຫຼຸດແລ້ວ ເພາະວ່າຄົນໂທມານຳໆເນາະ. ຫວັງວ່າທຸກຄົນຈະມາເປີດເບິ່ງທ້າຍ ຫຼັງຄລິບເນາະ, ມາເປີດຍ້ອນຫຼັງຄລິບເບິ່ງເດີ. ຕອນນີ້ໄມ